ຫາກໂຄງການນີ້ສຳເລັດ, ໄປຊຽງຂວາງ, ຫົວພັນ ບໍ່ຍາກອີກຕໍ່ໄປ. ພາຍຫຼັງລັດຖະບານ ແລະ ກຸ່ມບໍລິສັດພົງສະຫວັນເຫັນດີ 24 ເດືອນ ໃນການສຶກສາຄວາມເປັນໄປໄດ້, ສ້າງບົດວິພາກເສດຖະກິດເຕັກນິກໃນການສຳຫຼວດອອກແບບ ແລະ ກໍ່ສ້າງໂຄງການທາງດ່ວນ ຫຼື ແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນ ຫາແຂວງໄຊສົມບູນ, ຫາແຂວງຊຽງຂວາງ, ຫາແຂວງຫົວພັນ, ຫາດ່ານນ້ຳໂສຍ, ຮອດຊາຍແດນລາວ-ຫວຽດນາມ, ໂດຍວາງຄາດໝາຍເຈັດໜ້າວຽກສຳຄັນທີ່ຕ້ອງປະຕິບັດຫຼັງຈາກນີ້. ພິທີເຊັນສັນຍາມີຂຶ້ນໃນຕອນແລງວັນທີ 30 ພຶດສະພາຜ່ານມາ ຢູ່ນະຄອນຫຼວງວຽງຈັນ, ເຂົ້າຮ່ວມເປັນສັກຂີພະຍານຂອງທ່ານ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ທ່ານ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ, ມີຮອງລັດຖະມົນຕີ, ຮອງເຈົ້າແຂວງ, ທ່ານ ສົມບູນ ພົງສະຫວັນ ປະທານກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນ, ທ່ານ ແສງນວນ ໄຊຍະລາດ ປະທານກຸ່ມບໍລິສັດພົງສະຫວັນຈຳກັດ, ບັນດາທ່ານຮອງປະທານ, ຜູ້ອາວຸໂສຄຸນວຸດທິກຸ່ມບໍລິສັດພົງສະຫວັນ ແລະ ແຂກຖືກເຊີນເຂົ້າຮ່ວມ, ທ່ານ ບົວຈັນ ອວນສະຫວັນ ຜູ້ຮັກສາການອຳນວຍການໂຄງການທາງດ່ວນຂອງກຸ່ມບໍລິສັດພົງສະຫວັນຈຳກັດ ໄດ້ກ່າວວ່າ, ພິທີເຊັນບົດບັນທຶກໃນຄັ້ງນີ້, ກຸ່ມບໍລິສັດພົງສະຫວັນຈຳກັດ ໄດ້ຕີລາຄາສູງຕໍ່ການຈັດຕັ້ງປະຕິບັດໂຄງການດັ່ງກ່າວ ສຸດທີ່ມີຄວາມໝາຍ ແລະ ມີຄວາມສຳຄັນຫຼາຍ, ສະແດງໃຫ້ເຫັນຄວາມມຸ່ງໝັ້ນຂອງພາກລັດ ຕ້ອງການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງ ຈາກນະຄອນຫຼວງວຽງຈັນ ໄປສູ່ບັນດາແຂວງພາກເໜືອ, ກໍຄືໄປສູ່ເຂດທີ່ໝັ້ນຂອງການປະຕິວັດໃນສະໄໝຕໍ່ສູ້ປົດປ່ອຍຊາດ ແລະ ເຊື່ອມຕໍ່ໃສ່ ສສ ຫວຽດນາມ ຢູ່ພາກເໜືອຂອງ ສປປ ລາວ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ການຄ້າ, ການລົງທຶນ, ການບໍລິການ ແລະ ທ່ອງທ່ຽວ ໃຫ້ມີການຂະຫຍາຍຕົວ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໂຄງການທາງດ່ວນແຕ່ນະຄອນຫຼວງວຽງຈັນ, ແຂວງໄຊສົມບູນ, ແຂວງຊຽງຂວາງ, ແຂວງຫົວພັນ, ດ່ານນ້ຳໂສຍ, ດ່ານຊາຍແດນລາວ-ຫວຽດນາມ ເປັນໂຄງການຮູບແບບລົງທຶນ, ກໍ່ສ້າງ, ດຳເນີນການບໍລິການ ແລະ ມອບໂອນພາຍຫຼັງສິ້ນສຸດອາຍຸສຳປະທານ ຫຼື BOT ເຊິ່ງໃນໄລຍະຜ່ານມາ, ກຸ່ມບໍລິສັດພົງສະຫວັນໄດ້ສະເໜີເຈດຈຳນົງຫາລັດຖະບານ ເພື່ອສຶກສາຄວາມເປັນໄປໄດ້ໂຄງການທາງດ່ວນແລວທາງຕັດໃໝ່ ໃນເດືອນຕຸລາ 2024 ໂດຍຜ່ານກະຊວງແຜນການ ແລະ ການລົງທຶນ ໃນນາມເປັນຜູ້ຄົ້ນຄວ້າ ແລະ ນຳສະເໜີທ່ານນາຍົກລັດຖະມົນຕີ ເພື່ອພິຈາລະນາ, ອະນຸມັດ ແລະ ຕົກລົງ. ຜ່ານການຄົ້ນຄວ້າຂອງຄະນະລັດຖະບານ ຈຶ່ງໄດ້ມີແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 846/ຫສນຍ ລົງວັນທີ 21 ພຶດສະພາ 2025 ແລະ ໃບມອບສິດຂອງທ່ານນາຍົກລັດຖະມົນຕີ ມອບໃຫ້ກະຊວງແຜນການ ແລະ ການລົງທຶນ ຕາງໜ້າລັດຖະບານເຊັນບົດບັນທຶກຄວາມເຂົ້າໃຈກັບກຸ່ມບໍລິສັດພົງສະຫວັນຈຳກັດ. ນີ້ຖືເປັນຂີດໝາຍປະຫວັດສາດຂອງບໍລິສັດທີ່ໄດ້ຈັດຕັ້ງປະຕິບັດໂຄງການໃຫຍ່ເພື່ອພັດທະນາຂອງປະເທດ. ພາຍຫຼັງທີ່ເຊັນບົດບັນທຶກຄວາມເຂົ້າໃຈແລ້ວ, ບໍລິສັດຈະໄດ້ວາງແຜນຈັດຕັ້ງປະຕິບັດຕາມເງື່ອນໄຂຂອງບົດບັນທຶກ ມີເຈັດໜ້າວຽກໃຫຍ່ ແລະ ຈັດຕັ້ງປະຕິບັດເງື່ອນໄຂຂອງຂໍ້ກຳນົດໜ້າວຽກ ຫຼື TOR ຂອງກົມຂົວທາງ, ກະຊວງໂຍທາທິການ ແລະ ຂົນສົ່ງກຳນົດອອກ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການໃຫ້ຖືກຕ້ອງຕາມມາດຕະຖານເຕັກນິກ, ສອດຄ່ອງກັບລະບຽບກົດໝາຍ ແລະ ໃຫ້ສຳເລັດຕາມກຳນົດເວລາຂອງ MOU ພາຍໃນ 24 ເດືອນ. ທ່ານ ສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນໄດ້ກ່າວວ່າ, ລັດຖະບານແຫ່ງ ສປປ ລາວ ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ເປັນພິເສດໃນການພັດທະນາພື້ນຖານໂຄງລ່າງເສັ້ນທາງຄົມມະນາຄົມຂົນສົ່ງ ເພື່ອຕອບສະໜອງການເຊື່ອມໂຍງເຊື່ອມຈອດແຂວງຕໍ່ແຂວງ ແລະ ເຊື່ອມໂຍງກັບສາກົນ, ໂດຍສະເພາະແມ່ນບັນດາແຂວງທີ່ມີຄວາມຫຍຸ້ງຍາກໃນການເຂົ້າເຖິງ, ແຕ່ວ່າມີທ່າແຮງໃນການເຊື່ອມໂຍງພື້ນຖານໂຄງລ່າງ. ນອກຈາກນີ້, ໃນສະພາບທີ່ລັດຖະບານມີງົບປະມານຈຳກັດໃນການລົງທຶນເຂົ້າໃສ່ພື້ນຖານໂຄງລ່າງ, ຈຶ່ງໄດ້ມີການຊຸກຍູ້ພາກເອກະຊົນທີ່ມີຄວາມເຂັ້ມແຂງທາງດ້ານການເງິນ ແລະ ເປັນມືອາຊີບເຂົ້າມາຮ່ວມໃນການພັດທະນາ. ສະນັ້ນ, ຜ່ານການສະເໜີຂອງບໍລິສັດ, ການຄົ້ນຄວ້າຂອງຂະແໜງການກ່ຽວຂ້ອງລັດຖະບານໄດ້ເຫັນດີອະນຸມັດເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການອອກແບບສຳຫຼວດກໍ່ສ້າງໂຄງການທາງດ່ວນທາງຕັດໃໝ່ດັ່ງກ່າວ ກັບກຸ່ມບໍລິສັດພົງສະຫວັນຈຳກັດ. ທ່ານຍັງໄດ້ສະເໜີໃຫ້ກຸ່ມບໍລິສັດພົງສະຫວັນຈຳກັດ ຮ່ວມມືປະສານສົມທົບກັບພາກລັດຢ່າງໃກ້ຊິດ, ມີການລາຍງານຄວາມຄືບໜ້າຢ່າງເປັນປົກກະຕິ ເພື່ອສາມາດປະຕິບັດໜ້າວຽກຕ່າງໆ ໄປຕາມບົດບັນທຶກຄວາມເຂົ້າໃຈທີ່ຄາດໝາຍໄວ້. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.